ສະບາຍດີທຸກຄົນ ສະບາຍດີເດີເນາະ. ບາດນີ້ເຮົາມາຕໍ່ອິນສະຕາແກຣມເນາະ ການລົງທະບຽນຂອງອິນສະຕາແກຣມເນາະ. ບາດນີ້ຈິມ ຫຼັງຈາກເຮົາລົງທະບຽນເຟສບຸກ ຕິກຕັອກແລ້ວແລ້ວເນາະ ເຮົາກໍມາລົງທະບຽນອິນສະຕາແກຣມ. ເຮົາກໍກົດເຂົ້ານີ້ ເຂົ້າທະບຽນອິນສະຕາແກຣມນີ້ ກົດເຂົ້າໄປເນາະ. ກົດເຂົ້າໄປກໍຈະເປັນເຫັນໜ້າອັນອິນສະຕາແກຣມເຮົາແບບນີ້ເນາະ. ຫຼັງຈາກນັ້ນໃຫ້ເຮົາກົດຮູບໂປຣໄຟຂອງເຮົາຢູ່ລຸ່ມນີ້ເນາະ ຂອງເຮົາຢູ່ລຸ່ມ ກົດເຂົ້າໄປ. ກົດເຂົ້າໄປແລ້ວເຮົາກົດເບື້ອງຂວາມືເນາະ ສາມຂີດຢູ່ເບື້ອງຂວາມື ກົດເຂົ້າເບື້ອງສາມຂີດນີ້. ຫຼັງຈາກນັ້ນເລື່ອນລົງມາເນາະ ເລື່ອນລົງມາແລ້ວຈະເຫັນຢູ່ບ່ອນຂໍ້ມູນເຊີງລຶກເນາະ. ແຕ່ຖ້າວ່າອັນຂອງຜູ້ໃດທີ່ບໍ່ເປັນຂໍ້ມູນເຊີງລຶກນີ້ນະ ໃຫ້ອັນໄປເຮັດ ໄປເປີດໂໝດມືອາຊີບກ່ອນເດີເນາະ. ມັນຈະເປັນຂຶ້ນແດັຊບອດເນາະ ແລ້ວເຮົາກົດເຂົ້າໄປເນາະ ກົດເຂົ້າໄປເນາະທຸກຄົນເນາະ. ກົດເຂົ້າໄປແລ້ວເຮົາກົດເຂົ້າບ່ອນວ່າຜູ້ຕິດຕາມທັງໝົດເນາະ ກົດເຂົ້າໄປ ກົດເຂົ້າໄປ ແລ້ວເຮົາກໍເລື່ອນລົງມາເນາະ ເລື່ອນລົງມາ ເລື່ອນລົງມານີ້ ເລື່ອນລົງມາ ປະເທດທີ່ ແຄປໜ້ານີ້ເດີທຸກຄົນເດີ ແຄປຢູ່ບ່ອນວ່າຕຳແໜ່ງຍອດນິຍົມນີ້ເນາະ ປະເທດນີ້ ປະເທດໃດທີ່ຕິດຕາມເຮົາ ເມືອງ ປະເທດເນາະ ປະເທດລາວ ປະເທດໄທ ໄນຈີເຣຍ ອິນເດຍ ອິນໂດເນເຊຍເນາະ ອັນນີ້ເນາະ. ຫຼັງຈາກເຮົາແຄປໜ້ານີ້ເນາະ ແຄປຕຳແໜ່ງຍອດນິຍົມແລ້ວ ເຮົາກໍເລື່ອນລົງມາບ່ອນຊ່ວງອາຍຸນີ້ເນາະ ຊ່ວງອາຍຸນີ້ມັນຈະມີຜູ້ຍິງຜູ້ຊາຍ ແລ້ວກະຊ່ວງອາຍຸທັງໝົດເນາະ. ຫຼັງຈາກນັ້ນເຮົາກໍເລື່ອນລົງມາເພດ ບາດນີ້ນະ ເຫັນບໍ່ ເພດເນາະ. ຫຼັງຈາກນັ້ນເຮົາກໍແຄປນີ້ເນາະ ຫຼັງຈາກແຄປໄດ້ໜຶ່ງໜ້ານີ້ ສອງ ສາມໜ້າແລ້ວເນາະ ເຮົາແຄປເອົາໝົດນີ້ເນາະ. ແຄປແລ້ວເຮົາກໍໄປຊີເລັກຊັນເຮົາບາດນີ້ນະ ໄປເຂົ້າຊີເລັກຊັນເຮົາເນາະ. ໄປເຂົ້າຊີເລັກຊັນເຮົາ ແລ້ວກໍເຮົາກໍມາບ່ອນອິນສະຕາແກຣມເຮົານີ້ເນາະ. ແລ້ວເຮົາກໍ ເມື່ອກີ້ລືມ ເຮົາໄປຄັດລອກລິງກ່ອນ. ຄັດລອກລິງເນາະ ຄັດລອກລິງອິນສະຕາແກຣມເຮົາຢູ່ນີ້ເນາະ ແລ້ວເຮົາກໍມາວາງຢູ່ນີ້ ເຫັນບໍ່ທຸກຄົນ? ຮູ້ແລ້ວຕິ ບ່ອນອັນຄັດລອກອິນສະຕາແກຣມ ເຂົ້າບ່ອນແຊໂປຣໄຟນີ້ເນາະ ກົດເຂົ້າໄປ ນີ້ ຄັດລອກເນາະ. ຫຼັງຈາກນັ້ນຄັດລອກແລ້ວ ເຮົາກໍເອົາລິງມາວາງຢູ່ນີ້ເນາະ. ຫຼັງຈາກນັ້ນເລືອກຮູບເນາະ ເລືອກຮູບ ຮູບທີໜຶ່ງເນາະ. ນີ້ ແລ້ວກໍເລືອກໄຟລ໌ນີ້ນະ ເຂົ້າບ່ອນເລືອກໄຟລ໌ນີ້ເນາະ ແລ້ວກໍກົດເອົາຮູບທີ່ເຮົາແຄປຫັ້ນ ໂຫຼດເຂົ້າໄປເນາະ. ແລ້ວກໍອັນທີສາມ ບາດນີ້ກົດ ນີ້ ຫຼັງຈາກເຮົາກົດເອົາຕື່ມໃສ່ສາມຮູບນີ້ລຽບຮ້ອຍແລ້ວເນາະ ເຮົາກໍກົດສົ່ງຂໍ້ມູນບາດນີ້ນະ ກົດສົ່ງຂໍ້ມູນເນາະ. ນີ້ ແລ້ວກໍຈະຂຶ້ນໃຫ້ລໍດູຜົນເນາະ ແຕ່ວ່າອາຈານປອມໆເພິ່ນປະກາດວ່າເນາະ ອາທິດນີ້ເພິ່ນຈະເປີດໃຫ້ເຮົາລົງທະບຽນກ່ອນ ເພິ່ນຍັງບໍ່ກວດເນາະ. ຫຼັງຈາກໝົດອາທິດນີ້ແລ້ວ ອາທິດໜ້າເພິ່ນຈະກວດໃຫ້ເຮົາເນາະ. ຖ້າຜູ້ໃດທີ່ວ່າຍັງບໍ່ເຂົ້າໃຈ ຫຼືຢາກເຮັດດ້ວຍຕົວເອງ ກໍເຂົ້າບ່ອນໝາຍເຫດນີ້ເດີທຸກຄົນເດີ ຫຼືວ່າທຸກຄົນທີ່ແບບເບິ່ງແລ້ວບໍ່ເຂົ້າໃຈ ກໍເຂົ້າເບິ່ງສອງເທື່ອສາມເທື່ອເນາະ ໃຫ້ເຂົ້າໃຈກ່ອນວ່າໃຫ້ເຂົ້າໄປໃສ ເຂົ້າໄປໃສເນາະ ແລ້ວກໍຄ່ອຍອັນໄປແຄປ ໄປກົດ ແລ້ວກະແຄປສົ່ງເນາະ. ທີ່ຈິງມັນບໍ່ໄດ້ຍາກເນາະ ມັນງ່າຍໆໜຶ່ງເນາະ ແຕ່ວ່າເຮົາອາດຈະຍັງບໍ່ຮູ້ ຫຼືມັນເປັນຂໍ້ມູນໃໝ່ຫັ້ນນະເນາະ. ສະນັ້ນຫວັງວ່າທຸກຄົນຈະເຂົ້າໃຈ ແລະຄ່ອຍໆເຮັດເດີທຸກຄົນເດີ. ຂອບໃຈທີ່ຮັບຊົມ ແລະເປັນແນວໃດກໍທັກຫາກັນເນາະ ຖ້າບໍ່ເຂົ້າໃຈບ່ອນໃດເນາະ. ຂອບໃຈຫຼາຍໆ.